ສຸກສະບາຍດີເນາະ ບັນດາຄູອາຈານ ແລະກະນ້ອງໆນັກຮຽນເນາະ. ຖືວ່າມື້ນີ້ທາງໄຟຟ້າຂອງພວກເຮົາກໍມີຄວາມຍິນດີ ແລະກະດີໃຈທີ່ວ່າໄດ້ມີໂອກາດໄດ້ລົງມາຢ້ຽມຢາມທາງຄູອາຈານ ແລະນັກຮຽນ ມສ ນ້ຳພຸກຂອງພວກເຮົາເນາະ. ຖືວ່າເຮົາຂໍນຳບັນດາທ່ານຄູອາຈານ ແລະນ້ອງນັກຮຽນເຂົ້າສູ່ກອງປະຊຸມເຜີຍແຜ່ວຽກງານປະຊາສຳພັນຂອງພວກເຮົາເນາະ. ກ່ອນອື່ນຂໍຮຽນທ່ານປະທານ, ຮຽນທ່ານອາຈານ ບຸນມີ ວົງສະຫວັນ ຮອງຜູ້ອຳນວຍການໂຮງຮຽນ ມສ ນ້ຳພຸກ ທີ່ນັບຖື. ຂໍສະແດງຄວາມນັບຖືມາຍັງຄູອາຈານ ແລະນ້ອງນັກຮຽນທຸກໆທ່ານ ແລະທຸກໆນ້ອງທີ່ເຂົ້າຮ່ວມໃນມື້ນີ້. ຈຸດປະສົງຂອງພວກເຮົາມື້ນີ້ແມ່ນຊິໄດ້ທຳການປະຊາສຳພັນກ່ຽວກັບການນຳໃຊ້ໄຟຟ້າໃຫ້ມີຄວາມຖືກຕ້ອງ. ກໍໄດ້ ກໍໄດ້.